ສຳບາຍດີພີ່ນ້ອງ ສຳບາຍດີເອັຟຊີທຸກຄົນ. ມື້ນີ້ກໍງານໝັ້ນ ຫຼືວ່າງານຂໍເນາະ ຫຼານສາວ. ອັນນີ້ທາງເຈົ້າບ່າວເພິ່ນກຳລັງມາມອບ ມາຂໍ ມີເງິນ ມີໝູ ແລ້ວກໍມີງົວ ໃນມື້ແຕ່ງ. ອັນນີ້ທາງຝ່າຍເຈົ້າໂຄດ. ອັນນີ້ເຈົ້າໂຄດໃຫຍ່. ຂໍພັກສູ່ ຂໍສົ່ງເນາະ ແມ່ນບໍ່? ໂອ້ ຄືສັ່ນແທ້ ຜູ້ນັບນີ້ນະ ຄືສັ່ນແທ້. ຮະ? ບໍ່ ຄັນບໍ່ພໍເລີຍ ຜູ້ນັບເດ້ຫາ ຮັບຜິດຊອບເອົາ. ເຮົາຂໍໄວ້ແລ້ວບໍ່ ມື້ນັດບໍ່ທັນ ແລ້ວກໍມາເວົ້າກັນ ມາຂໍກັນ ເປັນໝູຕົວທ້າວ. ທາງນີ້ພໍ່ເຈົ້າບ່າວ ແມ່ເຈົ້າບ່າວ. ມື້ແຕ່ງລະມາຂຶ້ນ 8 ລ້ານ. ເອີ ມັນໄປເວົ້າໄປຂ້າມມັນບໍ່ຖືກ ທັງເຈົ້າໂຄດ ເຈົ້າບ່າວ ເຈົ້າສາວ ຂໍໄວ້. ຄືພໍ່ຫຼືຄືແມ່? ຮະ? ບໍ່ ບາດຍ່າງນີ້ຢ້ານຄືພໍ່ຢູ່ ລູກຊາຍນີ້. ມັນບໍ່ໂຮມຫຼາຍປີແລ້ວເນາະ ຖືວ່າເຮົາແລ້ວເນາະ. ຂຶ້ນພ້ອມໂຕທ້າວມື້ນີ້ 7 ລ້ານເນາະ ໃນມື້ຂໍ. ນີ້ແຫຼະເຂີຍກັບພີ່ນ້ອງນີ້ ນີ້ຫຼານເຂີຍກັນ. ກອນ ອາຍຸ 61 ປີ ປັດຈຸບັນຢູ່ໜ່ວຍທີ 5 ບ້ານໂຊກໄຊ ເມືອງ ກຳລັງຜ່ານບົດບັນທຶກ ໃບສູ່ຂໍເນາະ ແລະ ນາງດອກເນາະ ອາຍຸ 57 ປີ ປັດຈຸບັນຢູ່ໜ່ວຍທີ 5 ບ້ານໂຊກໄຊ ເມືອງນະຄອນສະຫວັນນະເຂດ ສູ່ຂໍກັບນາງ ບົວລີ ອາຍຸ 20 ປີ ອາຊີບເຮັດນາ ເຊິ່ງເປັນບຸດຂອງທ້າວພອນສະຫວັນເນາະ ເສຍຊີວິດແລ້ວ. ບາດນີ້ ແລະ ນາງບຸນທະວີເນາະ ຊຶ່ງແມ່ເສຍຊີວິດແລ້ວເນາະ. ຄ່າດອງສິນສອດທັງໝົດນີ້ ລວມທັງໝົດ 35 ລ້ານເນາະ. ຄຳ 1 ບາດ ງົວສອງໂຕ ໝູໜຶ່ງໂຕ ຂຶ້ນພ້ອມມື້ແຕ່ງ 15 ລ້ານ ຄຳ 2 ສະຫຼຶງ ງົວໜຶ່ງໂຕ ຂຶ້ນພ້ອມມື້ສູ່ຂໍ 7 ລ້ານ ແລະ ໝູໜຶ່ງໂຕເນາະ. ຄ້າງໄວ້ຂຶ້ນມື້ແຕ່ງ 8 ລ້ານ ຄຳ 2 ສະຫຼຶງ ງົວໜຶ່ງໂຕ. ກຳນົດວັນແຕ່ງນີ້ ເດືອນ 1 ເດືອນ 2 ເດືອນ 2 ລາວ ປີ 2027 ເນາະ. ດັ່ງນັ້ນ ທາງອຳນາດການປົກຄອງບ້ານຈຶ່ງພ້ອມດ້ວຍເຈົ້າໂຄດລຸງຕາ ຈຶ່ງຊ້ອງໜ້າສອງຝ່າຍເຮັດ ໃບຢັ້ງຢືນສູ່ຂໍສະບັບນີ້ໄວ້ເພື່ອເປັນຫຼັກຖານ. ຖືວ່າການຜ່ານນີ້ເປັນແນວໃດ ຖືກຕ້ອງບໍ່ ຫຼືວ່າແນວໃດເນາະ? ມີ ຖືວ່າ ອ້າຍສອງ ນ້ອງໜຶ່ງ ອ້າຍສອງ ນ້ອງສອງ ອ້າຍສາມ ນ້ອງສອງ. ຕອນມັນ ອັນນີ້ໝໍ ອ້າຍໝໍຜູ້ນັ້ນ ພີ່ນ້ອງເອີຍ ຜູ້ຂໍນີ້. ບາດນີ້ຜູກແຂນບາດນີ້. ລູກນ້ອຍ. ບໍ່ມີ. ໃຜໃຫ້ນະ? ເອົາໃຜໃຫ້ນະ? ຍິນມາແລ້ວແມ່ເຫຼົ້ານະ. ນັ້ນເດ້ ໃນອ້າຍປ້ອງເດ້ນະ. ວ້າຍ ບໍ່ເຢັນກໍບໍ່ກິນກໍໄດ້. ເຮັດງານບໍ່ແລ້ວ ສຳນັກ ຢູ່ໃສ? ໂຕກໍຍັງບໍ່ແລ້ວ ງານ. ເບິ່ງແນວທາງມັນນະ ແກ້ເອົາໃຈເບິ່ງທາງມັນ. ໃຜຊິເບິ່ງຂ້າງເບິ່ງດູ. ຖືວ່າຜູກແຂນແລ້ວແລ້ວບັດນີ້ ມີແຕ່ງາມຍາມດີມື້ນີ້. ງາມບໍ່? ຫຼື ກຳໜຶ່ງນີ້ ມັນຊິແງກເປັນຫຍັງ ແນວໄດ້ ໄດ້ ບອກໄດ້ໃສ່ຟັງເພິ່ນວ່າ.